ຕິດເຊື້ອກັບເປັນເອດນີ້ນະ ມັນຕ່າງກັນຢ່າງຄາດຄັນ. ຕິດເຊື້ອເອດນີ້ໝາຍຄວາມວ່າ ຄົນຍັງແຂງແຮງ ໄປເຮັດວຽກເຮັດການໄປຫຍັງປົກກະຕິ ມາກວດເລືອດ ແລ້ວພົບວ່າມີເຊື້ອເອດຢູ່ໃນຮ່າງກາຍ ໂດຍທີ່ບໍ່ມີອາການຫຍັງ. ແລ້ວຜູ້ເປັນເອດໝາຍຄວາມວ່າ ປະໃຫ້ຕົວເອງເຈັບປ່ວຍ ເຈັບປ່ວຍ ເຈັບປ່ວຍແມ່ນຫຍັງໄດ້ເປັນເອດ ມັນຕ້ອງມີພະຍາດປະກອບ ຈະມີວັນນະໂລກ ມີຖອກທ້ອງຊຳເຮື້ອ ມີໄຂ້ແກ່ຍາວ ນ້ຳໜັກຫຼຸດ ຫຼືວ່າມີແຕະຕ້ອງທາງດ້ານສະໝອງ ກໍຄືອັກເສບຍຸ່ມສະໝອງບໍ ເປັນຝີໃນສະໝອງ ມີລອຍເຄິ່ງຊີກ ມີຫຍັງຕ່າງໆ ອັນນັ້ນເຂົາວ່າແມ່ນເປັນເອດ. ສະນັ້ນລະຈຸດນີ້ນີ້ນະ ຢາກເນັ້ນອີກຈຸດໜຶ່ງວ່າ ໃຫ້ທຸກຄົນຫັ້ນຕື່ນຕົວໃນການກວດຫາເຊື້ອ HIV. ຖ້າວ່າກວດຮູ້ຕອນຕົ້ນ ພຽງແຕ່ເປັນຜູ້ຕິດເຊື້ອ ແຕ່ຈະບໍ່ແມ່ນຜູ້ເປັນເອດ ແລ້ວກໍບໍ່ມີໂອກາດທີ່ຈະໄປເປັນເອດອີກ. ຖ້າວ່າມາກວດແຕ່ຕົ້ນ ໄດ້ຮັບຢາຕ້ານໄວຣັສແຕ່ຕົ້ນໆນີ້ນະ ຖືວ່າບໍ່ມີໂອກາດໄປເປັນເອດໃດ. ກິນຢາໄປທຸກມື້ ກໍພຽງແຕ່ເປັນຜູ້ຖືເຊື້ອ ຕິດເຊື້ອໄປ ກໍບໍ່ຢາກແຕກຕ່າງກັບໂລກອື່ນໆ ຄືໂລກເບົາຫວານ ໂລກຄວາມດັນ ກິນຢາໄປຕະຫຼອດຊີວິດ ເປັນພະຍາດທີ່ຊຳເຮື້ອຂອງບຸກຄົນນັ້ນຊື່ໆ. ຢ່າລືມກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງແຈ້ງເຕືອນ ເພື່ອຮັບຂໍ້ມູນຂ່າວສານກ່ຽວກັບສຸຂະພາບ.